ໃນວິດີໂອນີ້ຈະເປັນການສາທິດວິທີການແບ່ງລັອກພື້ນທີ່ເນາະ ໃຫ້ເປັນບລັອກ ຫຼືວ່າເປັນລັອກທີ່ມີຂະໜາດ ແລະ ເນື້ອທີ່ເທົ່າກັນ. ເຊິ່ງວິທີການນີ້ຈະໃຊ້ເຄື່ອງມືໃນການປະມວນຜົນ ໃຊ້ທີ່ຢູ່ໃນເຄື່ອງມື ArcToolbox ເຊິ່ງເຄື່ອງມືຕົວນີ້ຈະມີຊື່ວ່າ ດຽວ ເຊິ່ງເຄື່ອງມືຕົວນີ້ນະຄັບ ມັນຈະຢູ່ໃນກຸ່ມເຄື່ອງມືຕົວນີ້ເນາະ. ເວລາເຮົາເປີດ ArcToolbox ຂຶ້ນມາ ຢູ່ໃນ Cartographic Tool ຕິກເຂົ້າໄປ ແລ້ວມາເລືອກເອົາໂຕ Data Driven Page ຕິກ ແລ້ວມາເລືອກໂຕນີ້ເນາະ Grid Index Feature ນີ້ ດັບເບິນຄລິກຂຶ້ນມາ ມັນຈະເປັນເຄື່ອງມືຕົວນີ້ເນາະ. ອັນດັບແລກເນາະ ຈຸດປະສົງຂອງເຮົາ ເຮົາຕ້ອງທຳຄວາມເຂົ້າໃຈກ່ອນວ່າ ເຮົາຕ້ອງມີພື້ນທີ່ກ່ອນເນາະ ພື້ນທີ່ທີ່ເຮົາຈະແບ່ງມັນເປັນລັອກຫັ້ນນະ ຄືຂອງແຕ່ລະຄົນອາດຈະມີພື້ນທີ່ໃຫຍ່ນ້ອຍແຕກຕ່າງກັນເນາະ ແຕ່ຂອງຂ້ອຍຄືຕົວຢ່າງຢູ່ໃນນີ້ ຂ້ອຍຈະເລືອກເອົາມາຢູ່ໜຶ່ງບ້ານ. ອັນໂຕຝ້າຍໂຕນີ້ແມ່ນເປັນຝ້າຍຂອບເຂດບ້ານແຕ່ລະບ້ານ. ອັນນີ້ຂ້ອຍຈະເລືອກມາໜຶ່ງບ້ານເພື່ອເປັນຕົວຢ່າງ ແຕ່ຖ້າວ່າຂອງຜູ້ນຳໃຊ້ແທ້ ອາດຈະມີຂອບເຂດອັນອື່ນທີ່ໄປເຊີເວມາ ຫຼືວ່າມີຈຸດຂອບເຂດມາ ເຮົາກະຈະແຕ້ມມັນກ່ອນ ໂດຍສ້າງເປັນໂປລີກອນ. ຫຼັງຈາກສ້າງເປັນໂປລີກອນໄດ້ແລ້ວ ເຮົາຈັ່ງມາເຂົ້າຂະບວນການຕົວນີ້. ຄືໃນຕົວຢ່າງຈະເອົາຕົວນີ້ເນາະ ເອົາຂອບເຂດບ້ານນີ້ນະ ອັດມຸງໄວ້ດີໆ. ເຮົາປັບສີບໍ ຫຼືວ່າສີນີ້ບໍ່ປັບກໍໄດ້ນະ ສຳຄັນຄືຕ້ອງມີຂອບເຂດທີ່ເຮົາຕ້ອງການຈັດແບ່ງ. ຂະໜາດໃຫຍ່ນ້ອຍ ໃຫຍ່ຫຼືນ້ອຍ ມັນບໍ່ສຳຄັນເນາະ ກໍຂຶ້ນກັບຄວາມຕ້ອງການ. ແລະ ເຮົາກໍຕ້ອງດີໄຊ ຫຼືວ່າກຳນົດອອກມາກ່ອນວ່າ ບລັອກທີ່ເຮົາຈະສ້າງອັນນັ້ນ ເຮົາຈະເອົາຂະໜາດເທົ່າໃດ ເຊັ່ນວ່າ 100 ແມັດຄູນ 100 ແມັດ 1000 ແມັດຄູນ 1000 ແມັດ ແບບນີ້ເຮົາສາມາດກຳນົດໄດ້ເນາະ. ເຊິ່ງວິທີການເຮົາ ຫຼັງຈາກເຮົາມີຂອບເຂດແລ້ວເນາະ ເຮົາກະເປີດຂຶ້ນມາໃນ Cartography ເລືອກ Data Driven Page ກໍເລືອກຕົວນີ້ Grid Index Feature ດັບເບິນຄລິກຂຶ້ນມາ ມັນຈະຂຶ້ນມາໜ້າຕ່າງນີ້ເນາະ ມັນຈະຂຶ້ນມາວ່າ Output Feature Class Output ກໍຄືເຈົ້າຈະເຊບໄວ້ໃສ ຫຼືວ່າເຈົ້າຈະບັນທຶກໄວ້ໃສ ຕິກເຂົ້າກ່ອງເຄື່ອງມືຕົວນີ້ ແລ້ວເລືອກໂຟນເດີ ຫຼືວ່າໄດຣ ຫຼືວ່າບ່ອນທີ່ເຈົ້າຈະເກັບອັນຂໍ້ມູນຫັ້ນແຫຼະ ບ່ອນທີ່ເຈົ້າຈະເກັບຂໍ້ມູນບລັອກທີ່ເຮົາຈະປະມວນຜົນອອກມານີ້ເນາະ. ຄືໃນຕົວຢ່າງນີ້ ໄດ້ຈັດຕຽມໂຟນເດີນີ້ເນາະ ຂ້ອຍໄດ້ຈັດຕຽມຂຶ້ນມາ ເຮົາກໍພິມໃສ່ວ່າ ອາດຈະເປັນພາສາລາວ ພາສາອັງກິດບໍ ຫຼືວ່າເປັນລະຫັດທີ່ທາງໂຄງການ ຫຼືວ່າທີ່ທາງບໍລິສັດເຮົາກຳນົດຊື່ມັນຂຶ້ນມາກໍໄດ້ ກໍຂຽນໃສ່. ແຕ່ຢູ່ໃນນີ້ຂ້ອຍຈະເປັນພາສາລາວຊະ. ຕົວຢ່າງ ຂ້ອຍຈະຂຽນໃສ່ຈັດແບ່ງພື້ນທີ່ ກໍຖືວ່າ ຫຼັງຈາກໄດ້ນີ້ແລ້ວ ມາເລືອກຫ້ອງນີ້ສຳຄັນຄື ຂໍ້ມູນ ຊື່ອັນຂໍ້ມູນຂອງເຮົານີ້ນະ ຂໍ້ມູນຂອງເຮົາຊື່ວ່າຂອບເຂດບ້ານ ແຕ່ຖ້າຂໍ້ມູນຂອງຄົນອື່ນ ຂອງທີ່ຊຸມເຈົ້າສ້າງນັ້ນ ມັນໃສ່ຊື່ໃດ ກໍໃຫ້ເລືອກເອົາຕາມນັ້ນ. ແລ້ວເລື່ອນລົງມາເນາະ ຈາກນີ້ເລື່ອນລົງມາເດ້ ຕົວນີ້ເປັນຕົວສຳຄັນເດ້ ໂຕ Width Height ນີ້ກໍຄືຄວາມກວ້າງ ຖ້າປ່ຽນຫົວໜ່ວຍມານີ້ເປັນ ຖ້າຈະເອົາເປັນແມັດ ທາງລຸ່ມກໍຕ້ອງແມັດ ທາງເທິງກໍຕ້ອງແມັດ ມັນຈະປ່ຽນໃຫ້ເອງອອໂຕ້. ອັນນີ້ເປັນແມັດນີ້ ຕົວຢ່າງຂ້ອຍຈະເອົາ 1000 ແມັດ ກະຂຽນໃສ່ເລີຍເນາະ. ເຮົາສາມາດກຳນົດໄດ້ ຕົວຢ່າງ ຢາກເອົາຄວາມສູງຫັ້ນ 1000 ແມັດ ຢາກເອົາຄວາມກວ້າງຫັ້ນ 500 ແມັດ ອັນນີ້ກໍຂຶ້ນກັບ ແຕ່ສ່ວນຫຼາຍເຮົາ ເວລາເຮົາເຮັດບລັອກ ມັນຈະເຮັດຂະໜາດສະເໝີກັນ. ທັງນີ້ທັງນັ້ນກໍຂຶ້ນກັບເຮົາກຳນົດເອົາ. ຕົວຢ່າງກຳນົດ 1000 ແມັດ ຖ້າຜູ້ໃດຢາກໄດ້ຂະໜາດຫຼາຍຂຶ້ນ ຫຼື ນ້ອຍຂຶ້ນ ກໍປັບເອົາຢູ່ນີ້ເລີຍເນາະ. ຖ້າຫົວໜ່ວຍແມັດ ມັນມີຫົວໜ່ວຍເປັນແມັດ ເປັນກິໂລເນາະ. ສ່ວນຫຼາຍພື້ນທີ່ສຳຫຼວດເຮົາໜ້າຈະເປັນແມັດເນາະ ກໍແລ້ວແຕ່ແຕ່ລະຄົນນຳໃຊ້. ສ່ວນອັນນີ້ເນາະ ມັນຈະບອກວ່າ ຖາມວ່າແບ່ງຢູ່ 1000 ແມັດຄູນ 1000 ແມັດນີ້ນະ ເສັ້ນທາງຕັ້ງເນາະ ຫຼືວ່າ ບໍ່ແມ່ນ ເສັ້ນທາງນອນ ຈະໄດ້ຢູ່ 15 ຫ້າແຖວ, ຖ້າທາງຕັ້ງ ຄໍລັມນີ້ຈະໄດ້ຢູ່ 13 ແຖວ. ໂອເຄເລີຍ ມັນຈະແບ່ງຂຶ້ນມາໃຫ້ ກົດປຸບ ມັນຂຶ້ນມາປັບເລີຍນະ. ມັນຄືເຫັນເປັນແນວນີ້ເນາະ ເຮົາກໍອາດຈະປັບສີ ຕິກເຂົ້າໄປແລ້ວກໍປັບສີ fill color ນີ້ເປັນ no ເນາະ. ສ່ວນ outline color ກໍຄືສີຂອບເສັ້ນນີ້ ເອົາຈັກສີແດງເບິ່ງເນາະ. ມັນກໍໄດ້ເປັນ number block ເດ້ ມັນກໍເປັນບລັອກ. ບາດນີ້ເຮົາຊິຮູ້ໄດ້ຈັ່ງໃດວ່າບລັອກແຕ່ລະບລັອກມັນມີເບີວ່າແນວໃດເນາະ? ເຮົາກໍຄລິກຂວາເປີດເຂົ້າໄປຕາຕະລາງມັນນີ້ ເຮົາກໍຈະເຫັນວ່າ page number ອັນນີ້ page ຈຳນວນກໍຄືຈຳນວນບລັອກ ຈຳນວນບລັອກທັງໝົດຢູ່ໃນພື້ນທີ່ເນາະ ຄືທັງໝົດແມ່ນ 149 ບລັອກ 149 ບລັອກ. ເຫັນບໍ່ page number ຄືຈຳນວນບລັອກ ສ່ວນອັນ page name ກໍຄືລະຫັດ ກໍຄືບລັອກແຕ່ລະບລັອກມີຊື່ມັນ. ເຮົາຈະໂຊ label ຄືເອົາໂຕ page name ນີ້ຂຶ້ນ. ກໍຄືໂຊຊື່ທົ່ວໄປແຫຼະ ຄລິກຂວາ ເຮົາກໍມາຕິກ label page name ເອົາສີໃດກໍໄດ້ເນາະ ສີດຳ ສີແດງ ກໍແລ້ວແຕ່ຄວາມມັກຂອງແຕ່ລະຄົນ. ນີ້ ມັນກໍຈະຂຶ້ນມາ ມັນຈະຂຶ້ນໄປຕາມລຳດັບ ກໍສັງເກດເອົາວ່າບລັອກແຕ່ລະບລັອກມັນຈະມີແບບໃດເນາະ. ຊື່ແຕ່ລະຊື່ ຊື່ຢູ່ໃນນີ້ເຮົາສາມາດປ່ຽນເອົາເອງໄດ້ ຫຼືວ່າເຮົາສາມາດກຳນົດຂຶ້ນມາເອງໄດ້ A B C D ນະ. ໂດຍການ ຖ້າວ່າຢາກກຳນົດເອງ ເຮົາຕ້ອງມາຄລິກຂວາ ເປີດເຂົ້າໄປຕາຕະລາງກ່ອນ ແລ້ວມາເລືອກ Actual ເພາະວ່າຖ້າເຮົາຊິມາປ່ຽນຢູ່ນີ້ ໂປຣແກຣມມັນຈະບໍ່ໃຫ້ເຮົາປ່ຽນ. ເຮົາກໍອາດຈະໃສ່ Actual ເຂົ້າມາ ແລ້ວເຮົາກໍເລືອກ Number Block ອາດຈະເປັນຂຽນເປັນລະຫັດ ແຕ່ສຳຄັນຄືຕ້ອງມາເລືອກຢູ່ນີ້ເປັນ Text. ໂອເຄ ປິດໄປ. ບາດນີ້ເຮົາກໍ Start Editing ຄລິກຂວາ ເອົາເຄື່ອງມື Editor ອອກມາ. ເພາະວ່າຢູ່ໃນນີ້ມັນຈະບໍ່ນັບລຽນຕັ້ງແຕ່ A1 A2 ໄປຫັ້ນນະ ມັນຄືໄດ້ເລີ່ມແຕ່ Start A6 ຫັ້ນນະ. ບາດນີ້ເຮົາຢາກລຽນລັອກນີ້ A1 A2 ໄປຫັ້ນນະ. ເຮົາສັງເກດວ່າຢູ່ໃນນີ້ເນາະ ມັນຈະບໍ່ມີ A ໃຫ້ສັງເກດເນາະ ມັນຈະນັບແຕ່ແຖວ ແຖວທີໜຶ່ງຢູ່ນີ້ ໜຶ່ງ ແຖວທີສອງ ແຖວທີສາມ ແຖວທີສີ່ ແຖວທີຫ້ານີ້ ແຖວອັນທີຫ້າ A ນີ້ມັນບໍ່ມີເນາະ ມັນມາຢູ່ແຖວທີຫົກ ມັນຈະມີລັອກ A ມັນຈະເລີ່ມນັບແບບນີ້. ຖ້າວ່າຜູ້ໃດເຂົ້າໃຈເບິ່ງຢູ່ນີ້ກໍເອົາຕາມນີ້ເລີຍກໍໄດ້ເນາະ. ມັນກໍເປັນແຖວທີໜຶ່ງ ແຖວສອງ ແຖວສາມ ຈົນຮອດແຖວທີ 13. ບາດນີ້ A B C D ຈະນັບລວງນີ້ ເອົາຕາມນີ້ເລີຍກໍໄດ້ເນາະ. ຖ້າວ່າເບິ່ງແລ້ວເຂົ້າໃຈ ສ່ວນຫຼາຍຄົນອື່ນມາເຫັນ ອ້າວ ມັນຄືບໍ່ມີ A1 A2 ແຕ່ຖ້າຈະຂຽນ A1 A2 ເນາະ ຄືເມື່ອກີ້ເຮົາເອົາເຄື່ອງມືອອກມາແລ້ວ ແລ້ວກໍເຂົ້າ Start Editing ຕ້ອງເລືອກໂຕຈັດແບ່ງພື້ນທີ່ ຫຼືວ່າຊື່ທີ່ເຮົາຈະ ຖັດຈາກນັ້ນເອົາເຄື່ອງມືຕົວນີ້ມາຕິກໃສ່ນີ້ ຕິກໃສ່ບລັອກ ບລັອກຫົກນີ້ ແລ້ວມາຕິກເຂົ້າ Attribute Table. ຕົວນີ້ປິດໄປກ່ອນເດ້ ຕິກເຂົ້າຕົວນີ້ ແລ້ວເລືອກ Attribute Table ໃສ່ A1 ແລ້ວກໍມາເລືອກຕົວນີ້ A2 ມັນຈະບໍ່ຂຶ້ນໃຫ້ເຮົາເນາະ ຖ້າເຮົາປ່ຽນຢູ່ນີ້ ເຮົາຕ້ອງປ່ຽນການໂຊຊື່ຢູ່ນີ້ເປັນ Number Lock ເດ ມັນຈະຂຶ້ນ A1 A2 ກະເຮັດໄປຈົນກວ່າມັນສຸດ ອັນ ພື້ນທີ່. ຫຼັງຈາກມັນມາຮອດໝົດຕົວນີ້ເນາະ ບລັອກ A ແລ້ວກໍມາເລືອກບລັອກ B ຈາກ B1 ໄປຈົນຮອດ ອັນ B ເທົ່າໃດນີ້. ຖ້າຈະເອົາແນວນີ້ກໍໄດ້ເນາະ ຖ້າວ່າບໍ່ເອົາແນວນັ້ນ ເຮົາໂປຣແກຣມສ້າງມາເລີຍ ເອົາໄປເລີຍ. ອັນນີ້ແມ່ນເປັນຕົວຢ່າງສຳລັບບລັອກ ສ່ວນເນື້ອທີ່ມັນເຮົາກໍຮູ້ແລ້ວວ່າ 1000 ແມັດຄູນ 1000 ແມັດ ມັນອອກເທົ່າໃດ 1000 ແມັດຄູນ 1000 ແມັດກໍອອກຢູ່ 100 ເຮັກຕາ. ສະນັ້ນ ການບໍລິຫານຈັດການອີ່ຫຍັງຢູ່ໃນພື້ນທີ່ກະເບິ່ງຕາມບລັອກເນາະ. ຕົວຢ່າງວ່າເຮົາຂຽນແລ້ວໝົດແລ້ວ ເຮົາກໍຕ້ອງເຂົ້າມາ Editor ອີກ ແລ້ວກໍກົດ Stop Editing ແລ້ວກໍ Yes. ແຕ່ວ່າເຮົາກໍກັບມາ ແຕ່ຊາຄວາມຄິດຂອງຂ້ອຍເນາະ ແລ້ວແມ່ນເອົາ Number Block ຂອງທີ່ໂປຣແກຣມມັນສ້າງມາໃຫ້ນີ້ ມັນຈະເຂົ້າໃຈ ແລ້ວມັນກໍເປັນລະບົບ ແລ້ວເຮົາກໍບໍ່ໄດ້ມາຂຽນອີກນະ. ເຮົາກໍເບິ່ງຕາມບລັອກນີ້ ເວລາເຮົາເຮັດວຽກ ເຮົາວາງແຜນຈະເອົາບລັອກໃດບລັອກໃດ ເຮົາກໍວ່າໄປຕາມນັ້ນ. ສຳລັບວິດີໂອນີ້ແມ່ນສິ້ນສຸດພຽງເທົ່ານີ້ເນາະ. ສ່ວນວິທີການຕ່າງໆ ການປະກອບສ້າງ Layout ມີຫຍັງກໍເຮັດແບບວິດີໂອເກົ່າໆທີ່ເຮັດໃຫ້ເບິ່ງຫັ້ນ.